ສະບາຍດີ ຫຼືວ່າສະຫວັດດີທຸກຄົນ. ມື້ນີ້ກໍໂພນອອກມາໃສ່ເບັດຄືເກົ່າເນາະ, ໃສ່ເບັດປ້ອມເບັດຄັນຄືເກົ່າແຫຼະ. ມີເບັດຄັນແດ່ ກໍມີເບັດປ້ອມເດ້ທຸກຄົນ, ໃສ່ຄືເກົ່າ. ນີ້ໂພນຈະໃສ່ຢູ່ໃນນາເກົ່າ. ຫາລອງຕິດຕາມເບິ່ງເດີທຸກຄົນເດີ ໝານຫຼືບໍ່ໝານ. ບໍ່ໄດ້ອອກນາມາຫຼາຍມື້ແລ້ວ 5-6 ມື້ ຝົນຕົກຕະຫຼອດ ກໍເລີຍບໍ່ໄດ້ອອກມາ ກໍອອກມາມື້ນີ້. ເອົາເບັດຄັນຕາມເຍີະແລ້ວເລີຍທຸກຄົນ ຍັງເບັດປ້ອມ. ປ້ອມຕໍ່. ຊິໃສ່ປາໄຫຼອັນນີ້ນະ ໃສ່ປາເຢດຫຼືປາໄຫຼ. ມັນຊິໝານຫຼືບໍ່ລະ? ໂອ້ ຈົນລ້າໂຕນີ້ ໄດ້ບໍ່ນີ້? ລາບງັງ. ເນາະ ວາງໄມ້ກ່ອນ. ເນາະ ແລ້ວທຸກຄົນ ເບັດປ້ອມກໍແລ້ວລະ. ຊິໄປໃສ່ໜອງຢູ່ກ່ອນ. ປາບໍ່ອ່ອນນີ້ ປາ ໂອ້ ປາຕາຍ ເລືອດມິດ. ຄົນ ເລືອກເຮັດແຕ່ມັນນີ້ນະ. ໂອ້ ນີ້ ໝົດແລ້ວ. ເຫັນບໍ່ ນະ ໂຕນີ້ລະ ຊິເອົາໄປໃຊ້ຢູ່ນາເຂົ້າກັບກະຕັບກັບເບັດປ້ອມ ມັນເຫຼືອ ແຕ່ນີ້ຫຼາຍເຕີບ ຍັງເຫຼືອໂຕນີ້ລະເບັດນະ ຊິໄປໃຊ້ຢູ່ນາມັນ ຊິເກີບບໍ່ໄດ້ເລີຍ. ຄ່ຳແລ້ວທຸກຄົນເອີຍ ນະ ຕາເວັນລັບໄປໃໝ່ແລ້ວ. ໂອ້ ງົວກິນເຂົ້າ ງົວນ້ອຍລອດເຂົ້າມາ ອັດກໍບໍ່ຢູ່ເນາະ ໝົດລະເຂົ້ານະ. ໂອ້ ຊິໄປໃສພຸ້ນ ໃສ່ບົນປ່າເຂົ້າຕຶບໆ. ໂອ້ ສຽງຍາກເຂົ້າຕຶບ. ເລີຍ. ເຂົ້າຕຶບ ເສື້ອເນາະ. ເບັດຂັ້ນເບິດແລ້ວທຸກຄົນເອີຍ ໃສ່ເບັດປ້ອມເບິດແລ້ວ. ຢູ່ປ່ານີ້ ເຂົ້າດີ. ເທື່ອແລ້ວລະທຸກຄົນ ຈົນມືດ ທັງເບັດປ້ອມ ທັງເບັດຄັນຄືເກົ່າ. ໂອ້ ພໍຈະໄປເອົານົກເຂົາ ໂອ້ ເອົາໄປຝຶກຢູ່ກົກໄມ້ດູ່ ຄ່ຳລະ ຝຶກແລ້ວ ໃຫ້ມັນລຶ້ງກັບກົກໄມ້ໄວ້ ຊິຫັນກຸກູກຸກູຢູ່ເລີຍ ມັນລຶ້ງກັບຄັກ ຍັງໄປຕໍ່. ຄັນວ່າເຮົາບໍ່ຝຶກ ດຽວຈະມັນດິນກົກໄມ້ ກໍມັນລຶ້ງຄັກກ່ອນ. ໂອ້ຍ ມືດແລ້ວ. ມາທຸກຄົນ ຫັນໝົດມືບາດນີ້ນະ. ຊິຄ່ຳປັບ. ຕ້ອງໄປເອົາລົງກ່ອນ. ຫັນຈະຫັນເກັ່ງຢູ່ເດີທຸກຄົນ ອັນນົກປ່າມັນຢູ່ໄກພຸ້ນເລີຍ ຫຼືວ່າມັນເປັນເລື່ອງຂວັນນົກຫຼືບໍ່ ທຸກຄົນ. ແລ້ວພໍລັນເບິ່ງເດີ ລັນອ່ອນຢູ່ບໍ່? ໂອ້ຍ ລັນເລີຍ ດີດນົກຕົວນີ້. ເອົາທຸກຄົນ ມັນກໍກ້າຢູ່ໃດ ຈັກມື້ກ່ອນຍັງເອົາໄປຕໍ່ ຝຶກໄດ້ຢູ່ກ່ອນ. ຄ່ຳແລ້ວ ສະເພາະການໃຊ້ເບັດຂອງພໍ່ໂຫດດອກ ຈົບຕົວນີ້ນະທຸກຄົນເນາະ. ມື້ອື່ນເຊົ້າພຸ້ນລະ ພໍ່ໂຫດຈະມາຢາມເບິ່ງໝານຫຼືບໍ່ໝານ ໄປຕິດຕາມເບິ່ງນຳກັນເນາະ. ຂໍຂອບໃຈ.